ະບາຍດີ ສະບາຍດີຍາມທ່ຽງ ບໍ່ແມ່ນທ່ຽງເນາະ ຍາມຕອນເຢັນ ມາພົບມາພໍ້ກັບຊ່ອງບ່າວເສືອຕາມເຄີຍ. ມື້ນີ້ບ່າວເສືອພາມາຍ່າງຫຼິ້ນ ໄດ້ມີໂອກາດພາຍ່າງມາເລາະຫຼິ້ນຢູ່ປະຕູໄຊເນາະ ຕາມຄຳຂໍ FC ຫຼາຍຄົນຖາມວ່າ ຢາກໃຫ້ບ່າວເສືອມາຖ່າຍຢູ່ທີ່ປະຕູໄຊໃຫ້ເບິ່ງເນາະ. ບັນຍາກາດຍາມມື້ຄ່ຳມື້ແລງເນາະ ຄົນກໍຈະຍ່າງອອກມາຫຼິ້ນ ເລາະຫຼິ້ນ ອອກກຳລັງກາຍນຳພ້ອມ. ຄົບຮອບຈັກປີລຸ ບ່າວເສືອມານີ້ກໍໄດ້ ມາສະໄໝແຕ່ຍັງໜຸ່ມຍັງນ້ອຍພຸ້ນ ກາຍນັ້ນກໍບໍ່ໄດ້ມາປານໃດ. ປະຕູໄຊ ປະຕູແຕ່ສະໄໝພຸ້ນແຫຼະ ປົດປ່ອຍສະໄໝລຸ ເສືອກໍບໍ່ໄດ້ອ່ານປະຫວັດ. ເຫັນຫຼາຍຄົນຢູ່ ມາຍາມໃດກະ ເພາະວ່າພີ່ນ້ອງຝັ່ງໄທ ຝັ່ງເມືອງນອກເມືອງນາມາກະເປັນຈຸດແລນມາກເນາະ ຂອງຢູ່ນະຄອນຫຼວງວຽງຈັນ. ຄົນຈະເຂົ້າມາຖ່າຍຮູບ ມາເກັບພາບບັນຍາກາດ. ແຕ່ກ່ອນແຕ່ກີ້ເນາະ ທົວເກົາຫຼີເຂົ້າມາຫຼາຍ ດຽວນີ້ກໍບໍ່ຄ່ອຍເຫັນມາປານໃດລະ. ຂ້າງໆກໍເປັນສຳນັກງານນາຍົກລັດຖະມົນຕີ ຂ້າງເບື້ອງຂວາ ຂ້າງເບື້ອງຊ້າຍກໍຈະມີເດີ່ນ. ຄ່ຳແລງມາເພິ່ນກໍເປີດນ້ຳພຸ ເປີດໄຟ ເປີດນ້ຳພຸນຳ. ສ່ວນຫຼາຍຖ້າເປັນຄົນວຽງ ບາງຄົນກໍມາຖ່າຍພຣີເວັດດິ້ງເນາະ ພຣີເວັດດິ້ງແດ່ຢູ່ປະຕູໄຊ. ສາຍຄອນເທັນກໍຍັງມາ. ຍາມມື້ຄ່ຳເພິ່ນເປີດໄຟແສງສີແຮງງາມອີກເນາະ. ທາງເທິງພຸ້ນປະຕູໄຊ ແຕ່ກ່ອນຂຶ້ນໄດ້ຢູ່ ແຕ່ບໍ່ຮູ້ປັດຈຸບັນ ກໍໜ້າຈະຂຶ້ນໄດ້ຫັ້ນແຫຼະ ແຕ່ບໍ່ຮູ້ເພິ່ນປິດຈັກໂມງ ເປີດຈັກໂມງເນາະ. ນ້ຳພຸ ໄວລຸ້ນມັກມາຖ່າຍຮູບ ມາແລ່ນມາຫຍັງ. ໂມງນີ້ເພິ່ນໜ້າຈະບໍ່ໃຫ້ຂຶ້ນແລ້ວຕິເນາະ. ຖ້າເປັນໂມງຕອນສວຍໆ ຕອນຫຍັງ ບ່າວເສືອກໍເຄີຍມາຂຶ້ນເທື່ອໜຶ່ງ ໜ້າຈະມາຂຶ້ນຕອນສວຍ ຕອນແລງເພິ່ນໜ້າຈະປິດບໍ່ໃຫ້ຂຶ້ນແລ້ວຕິ ຈື່ບໍ່ໄດ້ຄືກັນ. ປະຕູໄຊ ມັນຄ້າຍອັນນັ້ນບໍ່ ຜູ້ຢູ່ໃສເກາະ ຢູ່ທາງຢູໂຣບນະ ຄ້າຍຄືກັນເນາະ ໄດ້ຍິນເພິ່ນວ່າເດ້ ບ່າວເສືອກໍບໍ່ຮູ້ຄືກັນ. ດຽວບ່າວເສືອພາເຂົ້າໄປເບິ່ງຂ້າງໃນເບິ່ງ ວ່າເພິ່ນສາມາດຍັງໃຫ້ຂຶ້ນໄດ້ບໍ່ ໂມງນີ້ນະ. ແຕ່ກ່ອນເຄີຍຂຶ້ນຢູ່ຍາມມື້ເວັນ ຍາມມື້ແລງ ຍາມມື້ຄ່ຳເພິ່ນໃຫ້ຂຶ້ນ ບ່າວເສືອກໍບໍ່ຮູ້ຄືກັນ. ງາມນະ. ຄົນໄທ ຄົນລາວ ຕ່າງປະເທດ ນິຍົມມາ. ເຂົ້າມາເບິ່ງນຳກັນເນາະ ວ່າຂ້າງໃນເພິ່ນຍັງສາມາດໃຫ້ໄດ້ເຂົ້າ. ໂອ້ ປິດປະຕູ ໜ້າຈະປິດແລ້ວເນາະ ປະຕູເພິ່ນປິດລະ ໜ້າຈະບໍ່ໃຫ້ຂຶ້ນລະ. ຄ່ຳແລງມາເພິ່ນນຳບໍ່ໃຫ້ຂຶ້ນລະ ແຕ່ເວັນໜ້າຈະໃຫ້ຂຶ້ນຢູ່. ງາມບໍ່ພີ່ນ້ອງ? ສວຍງາມບໍ່? ຂອງທັງສີ່ຟາກ. ສວຍງາມຕາມທ້ອງຖິ່ນ. ມາຍ່າງກະຄິດເຫັນຕອນສະໄໝຍັງເປັນນັກຮຽນເນາະ ໄດ້ຂຶ້ນໄປ ໄດ້ມາທັດສະນະເນາະ. ແຕ່ກີ້ບ່າວເສືອໄດ້ເຂົ້າມາທັດສະນະກັບມາປະຕູໄຊແຫຼະ. ທາງໜ້າກະຈະມີຫ້ອງການກະຊວງສຶກສາ ແລ້ວກະຫໍເນາະ ຫໍຜະລິດຕະພັນ. ສາຍຄອນເທັນກໍມາ ສາຍຕິກຕັອກກໍມາ ມາຖ່າຍ. ອັນນັ້ນກໍເປັນ ຂ້າມໄປກໍເປັນໝ່ອງຄົນຍ່າງອອກກຳລັງກາຍ ຍ່າງຫຼິ້ນເນາະ. ຈັກໜ່ອຍບ່າວເສືອຊິພາຂ້າມໄປເບິ່ງ ກໍຈະມີໂຊນອາຫານ ໂຊນນ້ຳ ໂຊນນັ່ງຫຼິ້ນ ນັ່ງກິນ ນັ່ງດື່ມ. ງາມເນາະພີ່ນ້ອງ ປະຕູໄຊ ປະຕູໄຊ. ຂີ່ອີກປະມານ 5 ກິໂລກະແມ່ນພະທາດຫຼວງ. ຍາມບຸນທາດຫຼວງຄົນເຕັມແຫຼະແຖວນີ້ ຄົນມາຍ່າງເລາະຍ່າງຫຼິ້ນ. ທາງໜ້າອີກໄປເນາະ ຂີ່ລົດໄປອີກທາງໜ້າກໍເປັນເດີ່ນພະທາດຫຼວງ ກະຄົນກໍມາຍ່າງອອກກຳລັງກາຍ ເພິ່ນພະທາດຫຼວງກໍຫຼາຍຄືກັນ. ສ່ວນຫຼາຍຄົນຈະມາຍ່າງຫຼິ້ນຕອນແລງ ຍາມມື້ແລງ ຍາມມື້ຄ່ຳມື້ແລງ ຄົນກໍມາຍ່າງຮັດກອກຮັດກາຍ. ຄົນແກ່ກໍຍ່າງຮັດກາຍເນາະ. ມື້ນີ້ບ່າວເສືອບໍ່ໄດ້ໄປຕີແບັດ ບໍ່ໄດ້ໄປຕີດອກ ໄປຕີແບັດ ຈະຕີທຸກໆວັນອັງຄານກັບວັນພະຫັດ ແຕ່ສ່ວນຫຼາຍບ່າວເສືອຈະໄປຕີວັນຄານເນາະ. ວ່າງວັນຄານກໍຈະໄປ ມື້ໃດບໍ່ວ່າງກໍບໍ່ໄດ້ໄປ. ບ່າວເສືອພາຍ່າງຂ້າມໄປເບິ່ງຝັ່ງພຸ້ນເນາະ. ຊ່ວງເລີກວຽກເລີກງານ ລົດກະຕິດ ລົດກະຫຼາຍ. ໄປ. ຳໂພກຄືກັນ. ຄືມີເພງອີກເນາະ ນ້ຳພຸຕາມເພງ. ອັນນັ້ນກໍເປັນສຳນັກງານອົງກອນປົກຄອງເມືອງ ປົກຄອງນະຄອນຫຼວງວຽງຈັນ. ອາດຈະເປັນທີ່ອອກກຳລັງກາຍນຳພ້ອມໝ່ອງນີ້ເນາະ ສວນສາທາລະນະ ຄົນຍ່າງອອກກຳລັງກາຍ ນ້ຳພຸນຳ. ນີ້ກໍຈະເປັນໂຊນຂາຍຂອງກິນຫຼິ້ນ ໂຊນຂາຍນ້ຳ ຂາຍແນວກິນຫຼິ້ນນຳເນາະ. ອາຫານ ດຽວໄປເບິ່ງນ້ຳ ກິນນ້ຳ ສັ່ງນ້ຳກັນ. ມາເບິ່ງລາວເສຍຊິສັ່ງນ້ຳກິນ. ຊີມນ້ຳປັ່ນໝາກຫຸ່ງ. ຊື້ປັ່ນໝາກໂມຈອກໜຶ່ງມາກິນເນາະ ລອງຊີມເບິ່ງ. ຈອກໜຶ່ງ 50 ພັນ ໂຄດແພງ. ແຄມທາງກະແມ່ຄ້າຊາວຂາຍ ຂາຍເຄື່ອງ ຂາຍຊາລາເປົາ ຂາຍຕຳ ຂາຍປີ້ງລູກຊີ້ນ ຂາຍຂອງທີ່ລະລຶກ ຂອງຫຼິ້ນຂອງເດັກນ້ອຍ. ຍາມມື້ຄ່ຳງາມເນາະ ເວລາເພິ່ນໄຕ່ໄຟຈະງາມ ຍາມມື້ຄ່ຳນະ. ແຕ່ກີ້ມີໄຟແສງສີຢູ່ເທິງພຸ້ນນະ ດຽວນີ້ຄືບໍ່ເຫັນເປີດປານໃດລະ. ຄົນກໍເລີ່ມມາລະ ຄ່ຳມາຍັງຄົນຫຼາຍຢູ່ເນາະ. ເຫັນລູກທົວມາລົດເມຄັນໜຶ່ງນຳພ້ອມ. ກໍເປັນເຂີນໆ ອາຍໆ ມາຍ່າງຄົນດຽວ ມາຍ່າງເລາະຄົນດຽວ ເປັນເຂີນໆ ອາຍໆ. ເຂົາມາເປັນໝູ່ເປັນຄູ່ ສ່ວນບ່າວເສືອມາຄົນດຽວ. ວ່າບໍ່ແນ່ເນາະ ເທື່ອມາຍ່າງຈັ່ງຊີ້ ແມ່ຜູ້ສາວຫ້ອຍກົ້ນເມືອບ້ານ. ເວົ້າຫຍອກເວົ້າຫຼິ້ນຊື່ເດີ ເວົ້າເລື່ອງຜູ້ສາວລະກັນ ມາຊີ້ແຈງເລີຍຊະ. ອັນເຫັນບ່າວເສືອຖ່າຍຄລິບກັບຜູ້ໃດກະມີຜູ້ຍິງນຳກະຢ່າໄປຫາວ່າເປັນແຟນເປັນຊູ້ ເປັນແຟນບ່າວເສືອເດີ. ອັນນີ້ບ່າວເສືອກະຂໍຮ້ອງເນາະ ເພາະບ່າວເສືອກະເຄີຍບອກແລ້ວວ່າ ຖ້າເຫັນມືຜູ້ຫຍອກຜູ້ຍິງເຫັນຫຍັງ ບາງເທື່ອອາດຈະເປັນໝູ່ ບາງເທື່ອອາດຈະເປັນພີ່ນ້ອງກັນກະມີ ຢ່າຟ້າວຕີຄວາມໄປຄວາມໝາຍທາງອື່ນເນາະ. ຢ່າຟ້າວເມ້ນໃຫ້ເກີດປະເດັນເກີດຂຶ້ນ ເພາະວ່າບ່າວເສືອກໍເຄີຍເວົ້າເທື່ອໜຶ່ງແລ້ວວ່າ ບ່າວເສືອຖ່າຍຄລິບບາງເທື່ອນະ ມີມືຜູ້ຫຍອກຜູ້ຍິງບໍ່ ບາງເທື່ອອາດຈະເປັນພີ່ນ້ອງ ຄືຄົນຫ້ອງການ ບ່າວເສືອເຄີຍບອກເຄີຍຊີ້ແຈງແລ້ວ. ກັບອີກປະເດັນໜຶ່ງກະ ຢ່າໄປເວົ້າເຖິງບຸກຄົນທີສອງທີສາມເລີຍເນາະ. ບ່າວເສືອຂໍຮ້ອງ ບ່າວເສືອກໍບໍ່ມັກຄືກັນ ທີ່ບາງຄົນທີ່ມາເວົ້າໃຫ້ນະ ຖືກໃຜໆກໍບໍ່ມັກຄືກັນແຫຼະ. ຢ່າໄປເວົ້າເຖິງເພິ່ນເລີຍ ບຸກຄົນທີສອງທີສາມນະ. ເພິ່ນກໍຍັງບໍ່ເຄີຍເວົ້າໃຫ້ບ່າວເສືອເລີຍ. ເຮົາກໍຢ່າໄປເມ້ນໄປເວົ້າໃຫ້ເພິ່ນ, ອັນໃດບໍ່ດີກໍຢ່າເວົ້າອອກມາ. ລາວເອງກໍຍັງບໍ່ເຄີຍເວົ້າໃຫ້ບ່າວເສືອໃຫ້ເສຍໆຫາຍໆເນາະ. ອັນນີ້ບ່າວເສືອຂໍຮ້ອງລະ, ຂໍຮ້ອງ FC ແມ່ໆ ປ້າໆ ນ້າອາທຸກຄົນແຫຼະ, ຢ່າໄປເວົ້າເຖິງລາວ, ຢ່າໄປເວົ້າເຖິງແນວບໍ່ດີໃຫ້ລາວ. ກະເນັ້ນໃຫ້ກຳລັງໃຈທຸກຄົນເອົາດີກ່ອນ, ສິ່ງທີ່ມັນຜ່ານມາກະໃຫ້ມັນຜ່ານໄປເນາະ. ກະຕ່າງຄົນກະຕ່າງທຳມາຫາກິນ, ເຮັດໜ້າທີ່ຮັບຜິດຊອບຂອງໃຜລາວ. ລາວກະຍັງບໍ່ເຄີຍມາເວົ້າໃຫ້ບ່າວເສືອເສຍໆຫາຍໆ, ບ່າວເສືອກະບໍ່ເຄີຍໄປເວົ້າຢູ່ໃນຄລິບບ່າວເສືອໃຫ້ຜູ້ອື່ນເສຍໆຫາຍໆຄືກັນເນາະ. ກະຝາກໄວ້ ຝາກໄວ້ເທົ່ານັ້ນແຫຼະ, ດຽວຊິມີປະເດັນອີກ. ແຮງບໍ່ມັກເລື່ອງປະດອກປະເດັນ. ເບິ່ງຄລິບບ່າວເສືອ ເບິ່ງໃຫ້ຄວາມມ່ວນຊື່ນເພີດເພີນເນາະ, ເບິ່ງຊີວິດ ວິຖີຊີວິດບ່າວເສືອ ການໄປການມາ ການກິນການຢູ່. ສ່ວນຫຼາຍບ່າວເສືອຈະເນັ້ນການຢູ່ການກິນແຫຼະ, ແຕ່ງຢູ່ຄົວກິນ ຈະເນັ້ນທາງນີ້ດີກວ່າເນາະ. ກະເນັ້ນໃຫ້ເປັນກຳລັງໃຈໃຫ້ກັນແລະກັນຫັ້ນແຫຼະພີ່ນ້ອງ. ຄືບັນຍາກາດງາມເນາະ. ຖ້າຢາກມາຖ່າຍຮູບເດ້ ຖ່າຍຮູບພຣີເວັດດິ້ງຢູ່ນີ້. ຊອກຄູ່ທາງໃດເນາະ ມາຖ່າຍຮູບພຣີເວັດດິ້ງຢູ່ນີ້. ງາມ ງາມ ງາມ. ຍາມມື້ຄ່ຳມາຖ່າຍຮູບ, ຍາມມື້ຄ່ຳມາຖ່າຍຮູບຄູ່ ຖ່າຍຮູບງານແຕ່ງດອງເນາະ. ວາສະໜາຊິມີໂອກາດໄດ້ຖ່າຍນຳເຂົາບໍ່? ນັກທ່ອງທ່ຽວ ນັກທ່ອງທ່ຽວຈີນ. ງາມເນາະ, ເຂົາເປີດນ້ຳພຸ. ບ່າວເສືອບໍ່ໄດ້ໄປຖ່າຍໃກ້ນີ້ເດີ ເພາະວ່າມັນມີເພງຕິດລິຂະສິດພ້ອມ. ງາມຫຼາຍວິວນີ້. ເປັນແລນມາກຂອງນະຄອນຫຼວງເນາະ. ຍາມມື້ຄ່ຳເພິ່ນຈະເປີດນ້ຳພຸ ເປີດເພງ ເປີດນ້ຳພຸ. ແຕ່ວ່າບ່າວເສືອບໍ່ໄດ້ໄປຖ່າຍໃກ້ປານໃດເດີ ເພາະວ່າຢ້ານຕິດເພງ ຕິດລິຂະສິດນຳພ້ອມເນາະ. ເກັບບັນຍາກາດ. ງາມຫຼາຍ ງາມຫຼາຍເນາະ. ນີ້ແຫຼະ ບັນຍາກາດຍາມມື້ຄ່ຳໆ ຄົນກະຍ່າງມາຫຼິ້ນ ຍ່າງມາອອກຫຼິ້ນ ຍ່າງມາຖ່າຍຮູບ. ຄ່ຳມືດລະ. ເອົ້າ ຄ່ຳລະ ຊິໄດ້ເມືອເຮືອນເມືອຊານ ເມືອຫາແຕ່ງຢູ່ຄົວກິນຕໍ່ ມາຖ່າຍໃຫ້ພີ່ນ້ອງໄດ້ເບິ່ງໜ້ອຍໜຶ່ງເນາະ ຕາມຄຳຂໍ. ເຫັນຫຼາຍເມັ້ນວ່າ ບ່າວເສືອໄປຖ່າຍປະຕູໄຊໃຫ້ເບິ່ງແດ່ເນາະ. ບ່າວເສືອກໍມາເກັບພາບບັນຍາກາດໃຫ້ເບິ່ງເດີ ປະຕູໄຊ. ປະຕູໄຊ ບາດກັບຊ່ອງແລ້ວ. ຈັກໂມງລະ? 7 ໂມງຫຍັງລະ? ຄລິບນີ້ບ່າວເສືອກໍຝາກໄວ້ສ່ຳນີ້ແຫຼະເດີ. ກ່ອນອື່ນເບິດ ບ່າວເສືອກໍຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມ, ເຂົ້າມາເບິ່ງຊ່ອງບ່າວເສືອ, ເຂົ້າມາເມັ້ນເປັນກຳລັງໃຈໃຫ້ບ່າວເສືອ. ເຂົ້າມາແລ້ວກໍຢ່າລືມເນາະ ເບິ່ງໂຄສະນາໃຫ້ບ່າວເສືອຈົນຈົບແດ່ ແລ້ວກໍກົດໄລກົດແຊໃຫ້ບ່າວເສືອໄປນຳແດ່ເດີ. ຄລິບນີ້ກໍຝາກໄວ້ສ່ຳນີ້ລະ ໄປກ່ອນ. ສະບາຍດີ.